ສະບາຍດີພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ມາພົບກັນກັບຊ່ອງຢູທູບສາວບຸນມາບ້ານເຮົາອີກແລ້ວພີ່ນ້ອງເອີຍ. ມາພໍ້ກັນໃນຕອນເຊົ້າວັນທີ 8 ວັນພະລືຫັດພີ່ນ້ອງເນາະ. ອາກາດໜາວໆ ພີ່ນ້ອງ ເຈັບຮອດສະໝອງພຸ້ນນະ. ບ້ານເຮົາໜາວສ່ຳນີ້ ຢູ່ທາງເມືອງນອກຊິໜາວສ່ຳໃດພີ່ນ້ອງເອີຍເນາະ. ບ້ານເຮົາໜາວສ່ຳນີ້ ໜາວພີ່ນ້ອງ ໜາວຈົນເຈັບພີ້ ສະບັ້ນເລີຍສະບຸນ ໜາວແຮງເນາະ. ຈັ່ງໃດກໍມາພໍ້ກັນໃນຕອນເຊົ້າພີ່ນ້ອງເອີຍ. ມາພໍ້ກັນໃນຕອນນີ້ກໍຈັກຊິວ່າຈັ່ງໃດພີ່ນ້ອງ. ກໍເລື່ອງຂອງນ້ອງອາເບີຍແຫຼະພີ່ນ້ອງ. ສະບຸນກໍ ໂອ້ ຈັກຊິວ່າຈັ່ງໃດ. ສະບຸນກໍເວົ້າແລ້ວພີ່ນ້ອງ ວ່າບໍ່ຢາກ ວ່າຊິບໍ່ຂໍຫຍຸ້ງບໍ່ຂໍກ່ຽວ ຈັກຊິວ່າຈັ່ງໃດ. ຜູ້ໃຫຍ່ເພິ່ນກໍຂໍຮ້ອງມາພີ່ນ້ອງ ວ່າເລື່ອງນ້ອງອາເບີຍນະ ເພິ່ນນັ້ນ ເພິ່ນວ່າຢາກໃຫ້ນ້ອງນີ້ກັບໄປຢູ່ອີກ ເພາະວ່າເຮັດໃຫ້ນ້ອງແລ້ວແບບນີ້ຫັ້ນນະ. ທາງສະບຸນກໍບໍ່ຈັກຊິວ່າຈັ່ງໃດ ສະບຸນກໍໄດ້ ກໍມື້ນີ້ເນາະ ມື້ວານນີ້ສະບຸນກໍໄປຫານ້ອງເພິ່ນ ກໍສ່ຳທີ່ນ້ອງມັນເວົ້າມາຫັ້ນແຫຼະ. ສະບຸນກໍບໍ່ຮູ້ວ່າອີ່ຫຍັງເປັນຫຍັງເນາະ ເຮົາກໍຟັງຄວາມຂ້າງດຽວ ບໍ່ ກໍເປັນໄປບໍ່ໄດ້. ສະບຸນກໍໄດ້ຟັງຕາມທີ່ນ້ອງເວົ້າ ສະບຸນກໍບໍ່ໄດ້ເຊື່ອໃຜ ເຮົາກໍເປັນຄົນກາງເນາະ ຊິວ່າໃຫ້ສະບຸນເຊື່ອເຕັມຮ້ອຍ ສະບຸນກໍບໍ່ເຊື່ອ ເພາະວ່າເຮົາເປັນຄົນກາງ. ແຕ່ມື້ນີ້ເນາະ ມີທາງຜູ້ໃຫຍ່ຜູ້ທີ່ເພິ່ນໃຫ້ສະບຸນເປັນສະພານບຸນໃຫ້ຫັ້ນແຫຼະ ເພິ່ນວ່າ ເພິ່ນມີເລື່ອງຢາກລົມນຳສະບຸນວ່າຊັ້ນ. ເລື່ອງອີ່ຫຍັງພີ່ນ້ອງ? ເລື່ອງນ້ອງອາເບີຍແຫຼະ. ເພິ່ນກໍວ່າເພິ່ນນີ້ເປັນຜູ້ຊ່ວຍເຫຼືອມາທາງສະບຸນ ທີ່ຜ່ານ ໃຫ້ສະບຸນເປັນສະພານບຸນໃຫ້ທີ່ຜ່ານມາແຫຼະ. ສະບຸນກໍເລີຍວ່າ ເຮົາບໍ່ຢາກໄປຫຍຸ້ງໄປວຸ່ນວາຍຫັ້ນນະພີ່ນ້ອງ. ໃນເມື່ອມັນມາຮອດຈຸດນີ້ ຄືສະບຸນເວົ້າລະ ເພິ່ນຂໍຮ້ອງມາ ເຮົາກໍຈຳເປັນ ເພາະວ່າເພິ່ນກໍເປັນຜູ້ໃຫຍ່ໃຈບຸນທ່ານໜຶ່ງ ທີ່ວ່າໃຫ້ເຮົາເປັນສະພານບຸນໃຫ້ນະ. ຄັນເຮົາຊິໄປວ່າຫຍັງ ເຮົາກໍຊິປະຕິເສດກຸດກີ່ໃດກໍຄືວ່າມັນໂພດຫັ້ນນະ. ກໍເລີຍວ່າສະບຸນກໍເວົ້າໄດ້ຢູ່ ສະບຸນກໍເວົ້າສ່ຳທີ່ເຮົາເວົ້າໄດ້ນີ້ແຫຼະພີ່ນ້ອງ. ສະບຸນກໍເປັນແຄ່ສະພານບຸນເນາະ ທຸກສິ່ງທຸກຢ່າງມັນກໍຂຶ້ນຢູ່ກັບເຈົ້າຂອງເງິນເພິ່ນ ຄືເວົ້າຫັ້ນແຫຼະ. ເພິ່ນເປັນຜູ້ໃຫ້ເຮົາເປັນສະພານບຸນ ເຮົາກໍໄປ ມື້ນີ້ໃນເມື່ອເພິ່ນຂໍຮ້ອງສະບຸນມາ ສະບຸນກໍຊິມານັ່ງອີກເນາະ. ພໍດີເພິ່ນວ່າມີເລື່ອງຢາກລົມນຳສະບຸນ. ເລື່ອງຫຍັງ? ສະບຸນວ່າ ວານນີ້ສະບຸນກໍໄປຫານ້ອງແລ້ວ ແລ້ວເພິ່ນຊິໃຫ້ສະບຸນວ່າຈັ່ງໃດອີກບາດນີ້ຫັ້ນນະ. ເພິ່ນກໍເລີຍວ່າຢາກລົມນຳ ແຕ່ເພິ່ນຢາກໃຫ້ສະບຸນນີ້ຖ່າຍຄລິບວ່າຊັ້ນ ເພິ່ນມີເລື່ອງຢາກເວົ້ານຳ ເພິ່ນວ່າ. ອັນນີ້ເນາະ ສະບຸນກໍຕ້ອງຂໍໂທດ ຫຼືວ່າຂໍອະໄພທຸກຄົນ ຖ້າວ່າຜິດພາດປະການໃດກໍໄດ້ເນາະ. ອັນນີ້ສະບຸນກໍ ຜູ້ໃຫຍ່ເພິ່ນຂໍມາ ຄືເວົ້າຫັ້ນແຫຼະ ສະບຸນກໍບໍ່ໄດ້ວ່າໄປປັກປຳຜູ້ນັ້ນຜູ້ນີ້ ບໍ່ໄດ້ພາດພິງຜູ້ນັ້ນຜູ້ນີ້. ອັນນີ້ສະບຸນກໍມາໃນນາມເປັນສະພານບຸນ ໃນນາມຕາງໜ້າເພິ່ນ ໃຜເຮັດເປັນສາຍບຸນ ກະທຸກຄົນກະເອົາເງິນຈາກຜູ້ໃຫຍ່ໃຈບຸນ ເຮົາເປັນແຂ້ງເປັນຂາໃຫ້ເພິ່ນ ເຮັດທຸກສິ່ງທຸກຢ່າງກະເປັນເງິນເພິ່ນເບິດເນາະ ທີ່ເຮັດຊ່ວຍເຫຼືອເຂດນັ້ນເຂດນີ້ຫັ້ນນະ. ເງິນເຮົາກໍມີ ແຕ່ວ່າມັນສ່ວນໜ້ອຍ ສ່ວນຫຼາຍນີ້ຄືເງິນຜູ້ໃຫຍ່ໃຈບຸນເພິ່ນ. ຄັນເພິ່ນບໍ່ໃຫ້ວຽກ ຫຼືວ່າໃຫ້ຫຍັງເຮົາ ເຮົາກະບໍ່ສາມາດໄປຕໍ່ໄດ້ພີ່ນ້ອງເອີຍ. ອັນນີ້ນະ ຜູ້ໃຫຍ່ໃຈບຸນທຸກທ່ານເນາະ. ອັນນີ້ຄືມື້ນີ້ ຄືທີ່ສະບຸນເວົ້ານີ້ ຄືຜູ້ໃຫຍ່ອັນຜູ້ຊ່ວຍນ້ອງອາເບີຍມາ ເພິ່ນວ່າເພິ່ນຊິໂທມາ ເພິ່ນວ່າ ພີ່ນ້ອງ ເພິ່ນໂທມາຫາສະບຸນເທື່ອໜຶ່ງແລ້ວແຫຼະ. ຕອນນີ້ເພິ່ນກໍໂທມາແລ້ວທຸກຄົນ ດຽວຊິຮັບສາຍເພິ່ນກ່ອນເນາະ. ໂດຍ ສະບາຍດີເອື້ອຍ. ສະບາຍດີ. ໂດຍ ເປັນຈັ່ງໃດເນາະ ສະບາຍດີຢູ່ບໍ່? ໂອ້ ຢູ່ດີມີແຮງເໝືອນເດີມ. ໂດຍ ໂດຍ ສະບາຍດີ. ແຕ່ກະມີຄວາມງ່ວມເຫງົາໜ້ອຍໜຶ່ງ ຫຼັງຈາກເບິ່ງຄລິບທີ່ນ້ອງໄດ້ລົງໄປເນາະ ກະເລີຍວ່າ ແນວນີ້ເອື້ອຍຫັ້ນຂໍໂທດນ້ອງຫຼາຍໆເນາະ. ເມື່ອກ່ອນເອື້ອຍກະໄດ້ໃຫ້ນ້ອງນີ້ມາເປັນສະພານບຸນໃຫ້ເນາະ ວ່າຊັ້ນຊະ. ໂດຍ. ແລະກະເລື່ອງມັນເກີດຂຶ້ນເນາະ ເລື່ອງນ້ອງອາເບີຍເນາະ. ແລະ ເອື້ອຍກໍຢາກຂໍຄວາມຊ່ວຍເຫຼືອຈາກນ້ອງນີ້ ໃຫ້ໄປໄກ່ເກ່ຍ ແລະ ກໍໄປອະທິບາຍໃຫ້ນ້ອງເບີຍເຂົ້າໃຈແດ່ ແລະ ເອື້ອຍກໍຊິບອກຄວາມຈິງເນາະ ແຕ່ກີ້ນ້ອງກໍຊິບໍ່ຮູ້ຄວາມຈິງເນາະວ່າ ເບື້ອງຕົ້ນມັນເປັນມາຈັ່ງໃດເນາະ ເລື່ອງ ໂດຍ ທີ່ດິນເນາະ ເອື້ອຍກໍໄດ້ຊື້ໃຫ້ອາເບີຍເປັນຄົນແລກ ກຳມະສິດຂອງທີ່ດິນຫັ້ນນະ ອາເບີຍມີສິດແຕ່ພຽງຜູ້ດຽວ ມີສິດຢູ່ໃນທີ່ດິນຕອນນັ້ນ ຄົນອື່ນຈະບໍ່ມີສິດ. ເລື່ອງກະຕ໊ອບເນາະ ເພິ່ນວ່າມີບັນຫາເລື່ອງມ້າງກະຕ໊ອບ ສ່ວນກະຕ໊ອບນັ້ນ ຕອນເອື້ອຍໄດ້ມອບທີ່ດິນນັ້ນໃຫ້ອາເບີຍ ດຽວນີ້ເປັນຊື່ຂອງເຈົ້າແລ້ວ ເປັນກຳມະສິດຂອງເຈົ້າແລ້ວ. ຫຼັງຈາກອອກພັນສາເນາະ ກໍໄດ້ບອກອາເບີຍວ່າ ເຈົ້າມີສິດທຸກສິ່ງທຸກຢ່າງ ນັບແຕ່ຂີ້ຫີນກ້ອນໜຶ່ງ ເຂັມເຫຼັ້ມໜຶ່ງ ຢູ່ໃນແຜ່ນດິນຕອນນີ້ເປັນກຳມະສິດຂອງເຈົ້າເດີ ໃຫ້ເຈົ້າປົກປັກຮັກສາເອົາ. ຂ້ອຍກໍບອກອາເບີຍແບບນັ້ນ ເຈົ້າມີສິດທຸກສິ່ງທຸກຢ່າງ. ໂດຍ ກະຕ໊ອບນີ້ໃຫ້ມ້າງອອກເດີ ຄັນເຈົ້າມີເວລາ ແລະ ແມ່ຊິຖົມດິນໃຫ້ ໃຫ້ໄດ້ປູກຜັກປູກຫຍ້າ. ດິນນີ້ມັນກະແຄບ ໜຶ່ງມາຄັນຍາມຝົນມາ ດິນມັນຊິເຈື່ອນລົງໝົດ. ໂດຍ ຄັນເຈົ້າມີເວລາ ແລະ ໃຫ້ເຈົ້າມ້າງອອກເດີ. ຂ້ອຍເປັນຜູ້ບອກນ້ອງອາເບີຍເອງ. ໂອ້ ທີ່ວ່າມ້າງກະຕ໊ອບນັ້ນບໍ່ເອື້ອຍ? ແມ່ນ. ໂອ້ ໂອ້ ໂດຍ ໂດຍ ເອື້ອຍ ນ້ອງຂໍອະນຸຍາດຖາມ ດິນນີ້ເອື້ອຍເປັນຄົນຊື້ໃຫ້ນ້ອງເພິ່ນບໍ່? ແມ່ນ ເອື້ອຍເປັນຄົນຊື້ໃຫ້ນ້ອງ. ໂອ້ 10 ກວ່າລ້ານ. ໂດຍ ເອົາ ອັນນີ້ສາວບຸນຫາກະຮູ້ມື້ນີ້ພີ່ນ້ອງ ສາວບຸນເຄີຍເປັນສະພານບຸນໃຫ້ເອື້ອຍເພິ່ນ ແຕ່ສາວບຸນບໍ່ຮູ້ວ່າເອື້ອຍເພິ່ນເປັນ ບໍ່ໄດ້ບອກ ບໍ່ໄດ້ບອກເບື້ອງຫຼັງ ບອກແຕ່ຕອນທີ່ວ່າເຈົ້າເປັນສະພານບຸນ ໂອ້ ເບື້ອງຫຼັງທີ່ເລີ່ມຕົ້ນຫັ້ນນະ. ໂດຍ ໂດຍ ເອື້ອຍເພິ່ນຫາກະບອກມື້ນີ້ ສາວບຸນບໍ່ເຄີຍຮູ້ມາກ່ອນເດີທຸກຄົນ. ໂດຍ ໂດຍ ເອື້ອຍ ໂດຍ. ແລະ ເລື່ອງເຮືອນຂອງອາເບີຍນີ້ກະ ພາກສ່ວນຊິເອື້ອຍໃຫ້ນ້ອງເປັນສະພານບຸນຫັ້ນ ກະເລີ່ມແຕ່ນັ້ນໄປ. ແຕ່ຕອນແລກໆ ມັນແມ່ນເປັນຕົ້ນເອື້ອຍນີ້ເປັນຜູ້ຊື້ທີ່ດິນໃຫ້ອາເບີຍ. ໂດຍ ເພາະວ່ານ້ອງໄປຫາລອງໆ ລອງໆ ນ້ອງບໍ່ມີບ່ອນອັນນັ້ນ ໄປຫາໃສກໍບໍ່ໄດ້ ດິນມັນແພງ. ໂອ້ ແລະ ບັງເອີນມີບ່ອນນັ້ນ ແລະ ມັນຫຼຸບກະຢ່າມັນ ຂ້ອຍໄດ້ເປັນໃຫ້ທາງເບົາຫຼ້າເປັນສະພານບຸນ. ໂອ້ ຊື້ທີ່ດິນ ແລະ ໂອນເງິນໄປໃຫ້ເບົາຫຼ້າ 500 ຫຼຽນ ມັນຊິຕົກຢູ່ເປັນເງິນກີບຫັ້ນ 10 ກວ່າລ້ານ. ໂດຍ 10 ລ້ານ 3 ແສນບໍ ຫຼື 10 ລ້ານ 4 ແສນ ລະຫວ່າງນີ້ແຫຼະ. ໂດຍ ແລະ ທີ່ດິນຫັ້ນບັງເອີນວ່າມັນບໍ່ພໍກັບລາຄາຂອງເຈົ້າຂອງດິນຢາກຂາຍ ແລະ ມີແມ່ຕູ້ຈາກ USA ເພິ່ນໃຈບຸນສຸນທານ ເພິ່ນເຂົ້າມາເພີ່ມເຕີມໃສ່ທີ່ດິນ ຊື້ດິນອາເບີຍຫັ້ນ 3 ລ້ານ ຈາກ FC ຂອງບ່າວພອນ. ໂອ້ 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 ມາເຕີມໃສ່ ເພິ່ນກໍມີສ່ວນຮ່ວມທຳບຸນທຳທານນຳອາເບີຍ ໃນທີ່ດິນຫັ້ນ ແລະ ແຕ່ສ່ວນໃຫຍ່ແຫຼະ ແມ່ນເງິນເອື້ອຍຫັ້ນຫຼາຍກ້ອນ ເງິນກ້ອນໃຫຍ່ຫັ້ນ ວ່າຊັ້ນຊະ. ໂອ້ ເປັນຫຼັກ. ໂດຍ ໂດຍ ວ່າຊັ້ນຊະ. ບາດນີ້ຊື້ແລ້ວ ສ່ວນຖົມດິນ 15 ລົດເນາະ ໂດຍ ເອື້ອຍກໍໄດ້ໃຫ້ບ່າວພອນເປັນສະພານບຸນໃຫ້. ໂອ້ ສົ່ງເງິນໄປໃຫ້ເພິ່ນເປັນສະພານບຸນໃຫ້ຖົມດິນໃຫ້ນ້ອງອາເບີຍ. ໂດຍ ແຕ່ໃນເມື່ອເລື່ອງມັນເກີດຂຶ້ນແບບນີ້ແລ້ວ ເອື້ອຍກໍບໍ່ພໍໃຈປານໃດ ໃນເມື່ອຜູ້ທີ່ເອື້ອຍໄວ້ວາງໃຈເນາະ ຜູ້ທີ່ເປັນເຈົ້າຂອງສະພານບຸນ ຂອງສື່ທີ່ໜ້ານັບຖືທາງໂຊຊຽວ ແລະ ເປັນຫຍັງຈຶ່ງວ່າໄລ່ນ້ອງອອກຈາກບ້ານ ດ້ວຍເຫດຜົນຫຍັງ ແລະ ໃຫ້ນ້ອງນີ້ໄປໄກ່ເກ່ຍໄປຖາມເບິ່ງ. ໃຫ້ນ້ອງນີ້ ໃຫ້ອະທິບາຍໃຫ້ອາເບີຍ ໃຫ້ອາເບີຍກັບບ້ານ. ໂອ້ ເພາະວ່າເປັນສິດຂອງອາເບີຍໂດຍຕົງ ເອື້ອຍໄດ້ມອບກຳມະສິດໃຫ້ອາເບີຍ ທີ່ດິນນະອາເບີຍແຕ່ພຽງຜູ້ດຽວ ມີກຳມະສິດນຳໃຊ້ທີ່ດິນ ແລະ ໃນໜັງສືນັ້ນ ພໍ່ບ້ານໄດ້ອ່ານຕອນຊື້ດິນ ເອື້ອຍກໍໄດ້ຟັງນຳ. ໂດຍ ຜູ້ເປັນພະຍານແມ່ນບ່າວພອນກັບບ່າວຫຼ້າ ພະຍານຊື້ທີ່ດິນໃຫ້ອາເບີຍ. ໂດຍ ແລະ ເປັນຫຍັງຈັ່ງເຮັດແບບນີ້ໃຫ້ນ້ອງ ທັງໆທີ່ໝູ່ເຈົ້າຜູ້ເປັນສື່ທັງສອງທ່ານນີ້ນະ ດຶງນ້ອງຂຶ້ນດ້ວຍມື ແລະ ເປັນຫຍັງຈັ່ງກະທື່ບນ້ອງດ້ວຍເທົ້າ ແລະ ມັນເປັນ ຂ້ອຍບໍ່ພໍໃຈ. ແລະ ຂໍວອນໃຫ້ຜູ້ໃຫຍ່ໃຈບຸນທັງຫຼາຍນີ້ນະ ທີ່ເຂົ້າມາມີສ່ວນສ້າງບ້ານໃຫ້ອາເບີຍນີ້ ໃຫ້ພິຈາລະນາເບິ່ງແດ່ ວ່ານ້ອງນີ້ ທຸກຄົນອອກສື່ນີ້ ໃຜຮູ້ເບິດວ່າປະຫວັດນ້ອງເປັນຈັ່ງໃດ ນອນຢູ່ຕົ້ນໄມ້ຕົ້ນຕອກ. ໂດຍ ປະຫວັດຂອງນ້ອງຊິເປັນແບບໃດ ບໍ່ມີໃຜສົນໃຈເລີຍ ມີແຕ່ວ່າເຕັມໃຈຢາກຊ່ອຍລາວແຄ່ນັ້ນ. ໂອ້ ບໍ່ສົນດອກວ່າເບື້ອງຫຼັງຂອງລາວຊິເປັນຄົນແບບໃດ ນິໄສແບບໃດ. ເຮົາທຳບຸນດ້ວຍໃຈນີ້ນະ ທຸກຄົນຄືຊິຄິດຄືກັນກັບເອື້ອຍນັ້ນລະ ວ່າຊັ້ນຊະ. ໂດຍ. ລາວບໍ່ໄດ້ຂໍຮ້ອງ ລາວບໍ່ໄດ້ບີບເຕັງບັງຄັບ ທຸກຄົນເຕັມໃຈໂມທະນາທານນຳລາວ ຢາກເຫັນຊີວິດລາວດີຂຶ້ນ. ໂດຍ. ແລ້ວກໍຂໍສະພານບຸນທຸກຄົນ ຂໍໃຫ້ຄວາມຍຸຕິທຳໃຫ້ນ້ອງອາເບີຍແດ່. ໂດຍ. ເອື້ອຍຢາກຂໍຮ້ອງແບບນີ້ແຫຼະ ໃຫ້ນ້ອງອອກສື່ໃຫ້ເອື້ອຍແດ່. ໂອ້ ໂດຍເອື້ອຍ. ນີ້ຄືຄຳຈາກໃຈຂອງເອື້ອຍ. ໂດຍເອື້ອຍ ຕອນນີ້ນ້ອງກໍຖ່າຍຄລິບພໍດີເດີເອື້ອຍເດີ ກໍຊິໄດ້ໃຫ້ FC. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ໂດຍ ໂດຍ ໂດຍ. ຄວາມຈິງກໍຄືຄວາມຈິງ. ໂດຍ. ວ່າຊັ້ນຊະ ອອກໄດ້ເລີຍ ອະນຸຍາດ. ໂດຍ. ສື່ທຸກຊ່ອງ ໂດຍ ຈະໄປ ໂດຍ ສຳພາດອາເບີຍໄດ້ເລີຍ. ຄວາມຈິງກໍຄືຄວາມຈິງເນາະ ໃນເມື່ອມັນເປັນແບບນີ້ແຫຼະ ເອື້ອຍຈະອອກມາຊີ້ແຈງໃຫ້ FC ທົ່ວໂລກໄດ້ຮູ້ທົ່ວເຖິງກັນ. ໂອ້ ທຸກຄົນເນາະ ນ້ອງຂໍເວົ້າໜ້ອຍໜຶ່ງເດີເອື້ອຍເດີ ຄືເອື້ອຍທີ່ເພິ່ນໂທມານີ້ ຄືຜູ້ທີ່ເພິ່ນໃຫ້ສາວບຸນເປັນສະພານບຸນໃຫ້ທຸກສິ່ງທຸກຢ່າງ ທີ່ສາວບຸນຮັບມາຈາກເອື້ອຍຄົນນີ້ ສາວບຸນກໍບໍ່ຮູ້ວ່າເພິ່ນເປັນຄົນຊື້ດິນ ສາວບຸນຫາກໍຮູ້ໃນຕອນນີ້ ເພິ່ນຫາກໍບອກສາວບຸນ ສາວບຸນເຄີຍເປັນສະພານບຸນມາຕັ້ງແຕ່ເລີ່ມຕົ້ນເຂົ້າໄປຫານ້ອງອາເບີຍ ເພິ່ນວ່າເປັນສະພານບຸນໃຫ້ແດ່ ແຕ່ສາວບຸນກໍຮັບມາ ແຕ່ສາວບຸນກໍບໍ່ຮູ້ວ່າເພິ່ນເປັນຄົນຄົນດຽວກັນ ແຕ່ມາຮູ້ໃນ ຫຼັງຈາກມັນມີບັນຫາ ທາງເອື້ອຍເພິ່ນກໍເລີຍອອກມາວ່າ ເພິ່ນເປັນຄົນຄົນດຽວກັນກັບຄົນຊື້ທີ່ດິນ ຜູ້ທີ່ໃຫ້ສາວບຸນເປັນສະພານບຸນໃຫ້ທີ່ຜ່ານມາ. ອັນນີ້ກໍຄືເປັນ ສາວບຸນກໍບໍ່ຄິດວ່າຊິເປັນຄົນຄົນດຽວກັນ ແຕ່ຄືສາວບຸນນີ້ ທາງເອື້ອຍເພິ່ນຂໍຮ້ອງມາ ສາວບຸນກະຈັກຊິວ່າຈັ່ງໃດເອື້ອຍເຮົາກໍໄດ້ເນາະ. ເອົາ ນ້ອງກະຈັກເອື້ອຍວ່າຈັ່ງໃດ ນ້ອງກະເວົ້າສ່ຳນີ້ແຫຼະເອື້ອຍ ມີແຕ່ໃຫ້ເອື້ອຍເວົ້າຕໍ່ເນາະ ວ່າເອື້ອຍຊິເຮັດຈັ່ງໃດ ຊິໃຫ້ນ້ອງກັບບ້ານບໍ່ ຫຼືວ່າຈັ່ງໃດຫັ້ນນະ. ໃຫ້ນ້ອງກັບບ້ານ ໃຫ້ນ້ອງກັບບ້ານ. ອໍ ນ້ອງບໍ່ຕ້ອງໜີໄປໃສ ເພາະວ່າເປັນບ້ານຂອງນ້ອງ ເປັນສິດຂອງນ້ອງ ທຸກຄົນອື່ນບໍ່ມີສິດ. ອໍ. ແລະຝາກເຖິງຊ່ອງເບົາພອນສະຕູດິໂອ ຝາກເຖິງພອນເບົາຫຼ້າ ຍຸຕິທຳ ໃຫ້ສົມຊື່ຊ່ອງ ໃຫ້ອອກມາຊີ້ແຈງວ່າເຫດຜົນຫຍັງຈຶ່ງໄລ່ນ້ອງອອກຈາກບ້ານ ຂໍຄວາມຊີ້ແຈງ. ໂດຍ ອັນນີ້ກໍທາງຜູ້ໃຫຍ່ເພິ່ນຂໍຄວາມຍຸຕິທຳໃຫ້ທາງນ້ອງອາເບີຍນຳເນາະ ຖ້າວ່າຈັ່ງໃດກໍສາວບຸນກໍ ເຈົ້າ. ອັນນີ້ເພິ່ນເປັນຄົນເວົ້າເອງເດີ ທາງຜູ້ໃຫຍ່ເພິ່ນນັ້ນ ສາວບຸນກໍຢາກຖ່າຍໃຫ້ທຸກຄົນໄດ້ຮູ້ຫັ້ນນະ ວ່າຜູ້ໃຫຍ່ທາງສາວບຸນ ເພາະວ່າເອື້ອຍກໍໄດ້ໃຊ້ນ້ອງໃຫ້ເປັນສະພານບຸນໃຫ້. ໂດຍ ເອື້ອຍ ໂດຍ ໂດຍ. ກໍເລີຍຊິໃຫ້ມັນກະຈ່າງຊະ ແບບນັ້ນຫັ້ນນະ. ເອົາ ເທົ່ານັ້ນແຫຼະ ເອື້ອຍກໍຂອບມົກຂອບໃຈນ້ອງເດີ ໃຫ້ເອື້ອຍ ໃຫ້ຂໍຮ້ອງນ້ອງຫັ້ນແຫຼະ ຈັ່ງໃດກໍຂໍຮ້ອງໃຫ້ຊ່ອຍເອື້ອຍ ໃຫ້ຄວາມກະຈ່າງ ເພື່ອຄວາມຍຸຕິທຳໃຫ້ອາເບີຍ. ໂດຍ. ແລ້ວກໍຝາກເຖິງ FC ທຸກໆທ່ານເນາະ ທີ່ເປັນສະພານບຸນ ມີຈິດເມດຕາ ຊ່ວຍປະຄັບປະຄອງນ້ອງມາເຖິງຂັ້ນນີ້ ກໍຂໍຮ້ອງໃຫ້ນ້ອງເດີນໄປເຖິງຝັ່ງ ໂດຍ ໃຫ້ນ້ອງໄດ້ເດີນດ້ວຍລຳແຂ້ງຂອງຕົວເອງ. ແລະທີ່ສຳຄັນຄືຢາກໃຫ້ນ້ອງກັບບ້ານເນາະ. ແມ່ນ ໃຫ້ນ້ອງກັບບ້ານ. ເອື້ອຍຢາກຝາກ ເພາະວ່າເປັນທີ່ຂອງນ້ອງ. ໂດຍ ເອື້ອຍຢາກຝາກເຖິງນ້ອງອາເບີຍບໍ່ ເຜື່ອວ່າລາວເບິ່ງຄລິບນີ້ຫັ້ນນະ. ຝາກເຖິງອາເບີຍເດີ ແມ່ໃຫ້ລູກກັບບ້ານ ເພາະວ່າເປັນສິດຂອງລູກ ລູກບໍ່ຕ້ອງມີບັນຫາຫຍັງ ລູກບໍ່ຕ້ອງຢ້ານຕ້ອງກົວ ລູກຖືກຕ້ອງຕາມກົດໝາຍ ກຳມະສິດທີ່ດິນນີ້ແມ່ໄດ້ມອບໃຫ້ລູກແຕ່ພຽງຜູ້ດຽວ ຄົນອື່ນບໍ່ມີສິດ ໃຫ້ລູກກັບບ້ານ. ໂດຍ ເອົາ ຈັ່ງໃດນ້ອງກະຊິຊ່ວຍສ່ຳນ້ອງຊ່ວຍໄດ້ແຫຼະເອື້ອຍເອີຍ ນ້ອງກະໄດ້ຈັກຊິຈັ່ງໃດແຫຼະ. ໂດຍ ຂອບໃຈຫຼາຍໆ. ໂດຍ ນ້ອງກະຂອບໃຈເອື້ອຍເດີເນາະ ທີ່ມາບອກຄວາມຈິງ. ໂດຍ ໂດຍ ເອື້ອຍ ຂອບໃຈເອື້ອຍຫຼາຍໆເດີ. ບາຍ. ໂດຍ ບາຍ. ໂດຍ. ພີ່ນ້ອງເອີຍ ທຸກຄົນກໍຄືຊິໄດ້ຍິນນຳກັນເນາະ ໄດ້ຍິນຄືສາວບຸນລະ ສາວບຸນກະຫາກະຮູ້ ສາວບຸນກະຫາກະຮູ້ພີ່ນ້ອງ. ເມື່ອວານນີ້ເພິ່ນກະເວົ້າຢູ່ ແຕ່ເພິ່ນກະບໍ່ໄດ້ເວົ້າແຈ້ງປານນີ້ ເພາະວ່າເພິ່ນມີແຕ່ສົ່ງຄລິບສຽງມາເນາະ ເພິ່ນກະເຮັດວຽກເຮັດງານ. ໃນມື້ນີ້ເພິ່ນກະເລີຍເຫັນສາວບຸນໄປຫານ້ອງເມື່ອວານ ເພິ່ນກະເລີຍຢາກໂທມາ ເພິ່ນວ່າຂໍໂທ ແລະ ໃຫ້ຖ່າຍຄລິບເລີຍໂລດ ເພິ່ນວ່າ. ສາວບຸນກະໄດ້ຮູ້ນຳກັນນີ້ແຫຼະພີ່ນ້ອງ ວ່າເພິ່ນເປັນຜູ້ໃຫຍ່ທີ່ຊື້ດິນໃຫ້ທາງນ້ອງອາເບີຍ. ເພິ່ນກະເປັນຜູ້ໃຫຍ່ທ່ານໜຶ່ງເນາະ ທີ່ວ່າມີຈິດໃຈເມດຕາວ່າຊັ້ນຊະ. ເອົາ ທຸກຄົນຊິວ່າຈັ່ງໃດພີ່ນ້ອງ? ສາວບຸນກະຈັກຊິວ່າ ເພິ່ນກະໂທມາຫາສາວບຸນແຕ່ເຊົ້ານີ້. ສາວບຸນກະຈັກຊິວ່າຈັ່ງໃດພີ່ນ້ອງ ເພິ່ນກະວ່າຊ່ວຍແດ່ ເພິ່ນບໍ່ໄດ້ຕ້ອງການຫຍັງດອກ ເພິ່ນກະຕ້ອງການແຕ່ວ່າຢາກໃຫ້ນ້ອງອາເບີຍກັບບ້ານ ເພາະວ່າເພິ່ນເຮັດໃຫ້ແລ້ວ ເພິ່ນວ່າ ຝາກເຖິງນ້ອງອາເບີຍກັບບ້ານເນາະ. ຖ້າວ່າຈັ່ງໃດກະ ສາວບຸນກະຊິບໍ່ຂໍເວົ້າຫຍັງພີ່ນ້ອງ. ສາວບຸນກະຊິຊ່ຳນີ້ແຫຼະ ເພາະວ່າທຸກສິ່ງທຸກຢ່າງ ຄືທຸກຄົນໄດ້ຟັງນຳກັນ ວ່າທາງຜູ້ໃຫຍ່ເພິ່ນທີ່ຊ່ວຍນ້ອງມາຊື້ດິນນັ້ນໃຫ້ນ້ອງ ອັນນີ້ເນາະ ເປັນຄົນດຽວກັນກັບທີ່ສາວບຸນຊ່ວຍທຸກສິ່ງທຸກຢ່າງ ທີ່ເພິ່ນຜ່ານມາທາງສາວບຸນແມ່ນຄົນດຽວກັນເບິດ. ທີ່ເພິ່ນຊ່ວຍຜ່ານມາທາງສາວບຸນກໍບໍ່ແມ່ນວ່າໜ້ອຍພີ່ນ້ອງ ຫຼາຍ ຫຼາຍພໍສົມຄວນ ຫຼາຍແຮງ. ທຸກສິ່ງທຸກຢ່າງທີ່ສາວບຸນເອົາໄປໃຫ້ນ້ອງອາເບີຍ ກະປິກກະປອກ ນັບແຕ່ເຄື່ອງໃຊ້ຂອງສອຍພີ່ນ້ອງ ເຄື່ອງຊິເຮັດເຮືອນເຮັດຊານ ນັບແຕ່ຫຼາຍຢ່າງຢູ່ຂອງເພິ່ນທີ່ວ່າລວມກັບເຮືອນນີ້ ຫຼາຍຢ່າງ ທັງເຄື່ອງໃຊ້ໄຟຟ້ານຳ ທັງເອົາໄຟເຂົ້ານຳ. ເອົາ ປະມານນີ້ພີ່ນ້ອງ ສາວບຸນກະຊິບໍ່ຂໍເວົ້າຫຍັງຫຼາຍ ສາວບຸນກະຊິຂໍຈົບຄລິບເນາະ. ຖ້າວ່າຈັ່ງໃດ ສາວບຸນກະຂອບຄຸນທາງເອື້ອຍເພິ່ນເນາະ ທີ່ອອກມາເວົ້າຄວາມຈິງໃຫ້ FC ທຸກຄົນໄດ້ຟັງກັນ. ສຳລັບຄລິບນີ້ ສາວບຸນກະ ຖ້າວ່າຜິດພາດອັນໃດກະຂໍໂທດຂໍອະໄພໄປທາງໝູ່ເພື່ອນເບິດທຸກຜູ້ທຸກຄົນເນາະ. ສາວບຸນກະຂອບຄຸນ FC ທຸກຄົນຫຼາຍໆ. ສຳລັບຄລິບນີ້ກໍຂໍໂຕລາພາຈາກໄປກ່ອນພີ່ນ້ອງ ພໍ້ກັນໃນຄລິບໜ້າ. ສຳລັບຄລິບນີ້ສຳບາຍດີເດີ.